ເຈົ້າທ່ານຜູ້ຊົມ ທີ່ນີ້ທີມງານຕາກ້ອງນ້ອຍຊາວໜຸ່ມພວກເຮົາກໍຍັງຈະນຳສະເໜີກັບພາບກິດຈະກຳຂອງກົມສື່ມວນຊົນໜຸ່ມລາວ ທີ່ໄດ້ຮ່ວມກັນຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຍ້ອນຫຼັງ. ຊຶ່ງລະຫວ່າງສອງອາທິດທີ່ຜ່ານມາ, ທາງທີມງານຂອງພວກເຮົາກໍໄດ້ນຳສະເໜີການສຳພາດຜູ້ປະສານງານຂອງໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວວຽງຈັນ ແລະ ການໄປທັດສະນະທີ່ສູນແມ່ຍິງຄົນພິການລາວ. ພ້ອມນັ້ນກໍຍັງສຳພາດກັບອາຈານທີ່ນຳພານ້ອງນ້ອຍມາຈາກຕ່າງແຂວງ ແລະ ກໍຍັງສຳພາດນ້ອງໆທີ່ໄດ້ເຂົ້າຮ່ວມກັບກິດຈະກຳການສະແດງສິລະປະ, ລະຄອນສັ້ນ ແລະ ການຂຶ້ນນຳສະເໜີໃນຫົວຂໍ້ສົນທະນາທີ່ແຕກຕ່າງກັນ. ສຳລັບອາທິດນີ້ກໍແມ່ນຈະສືບຕໍ່ໃນຕອນທີ 3 ຫຼື EP ທີ 3 ນັ້ນເອງທ່ານຜູ້ຊົມ. ຢ່າລືມລະກັນ ກໍສາມາດເບິ່ງຍ້ອນຫຼັງຄືນໄດ້ ພຽງແຕ່ກົດຄຳວ່າລາຍການເພື່ອນຊາວໜຸ່ມ ໃນຊ່ອງ YouTube Channel ແລະ ເພຈກໍຄື Facebook ສື່ມວນຊົນໜຸ່ມລາວ. ຝຶກຝົນຕົນກ້າວເດີນ. ທ່ານຜູ້ຊົມທີ່ຮັກແພງ, ກ່ອນນ້ອງໆທີ່ຈະຈົບອອກໄປຈາກໂຮງຮຽນ ຫຼືວ່າບ້ານຊ່ວຍເຫຼືອເດັກນ້ອຍ SOS ລາວວຽງຈັນນີ້ ຖືກສຶກສາ ແລະ ຜ່ານການບົ່ມເພາະ ພ້ອມກັບການໃຫ້ຄວາມເອົາໃຈໃສ່ ເບິ່ງແຍງດູແລຂອງທາງບ້ານຊ່ວຍເຫຼືອເດັກນ້ອຍ SOS ທີ່ຮ້ອງກັນວ່າ ນ້າສາວ. ແຕ່ພາບທາງທີມງານຈະນຳສະເໜີນີ້ ກໍແມ່ນຜູ້ທີ່ເຄີຍຜ່ານຈາກການບົ່ມເພາະຂອງບ້ານຊ່ວຍເຫຼືອເດັກນ້ອຍ SOS ລາວວຽງຈັນ ທີ່ສາມາດຮຽນຈົບ ແລະ ກໍສາມາດອອກມາສ້າງຊີວິດ ພ້ອມກັບການເຮັດວຽກທີ່ເປັນຫຼັກ ແລະ ໝັ້ນຄົງ ສາມາດລ້ຽງດູຄອບຄົວໄດ້. ດຽວພວກເຮົາຈະມາພົບກັບເວທີສົນທະນາ. ເອົາເປັນວ່າພວກເຮົາມາຮັບຊົມໃນເວທີສົນທະນາກັບຫົວຂໍ້ຫຍັງນັ້ນ, ດຽວໄປຮັບຊົມກັນ. ບັນດາທ່ານແຂກທີ່ມີກຽດ ແລະ ກໍສະບາຍດີບັນດານ້ອງໆຊາວໜຸ່ມເຍົາວະຊົນຂອງພວກເຮົາທຸກໆຄົນໃນມື້ນີ້ເນາະ ແລ້ວກໍຂໍຕ້ອນຮັບເຂົ້າສູ່ເວທີສົນທະນາຊາວໜຸ່ມ. ຂ້າພະເຈົ້າ ສຸມົນທາ ຊົມປັດໄຈ ຮັບໜ້າທີ່ດຳເນີນໃນວາລະເວທີສົນທະນາຊາວໜຸ່ມຂອງພວກເຮົາໃນມື້ນີ້ເນາະ. ເຊິ່ງວ່າຈຸດປະສົງໃນການທີ່ວ່າມາສົນທະນາມາໂອ້ລົມໃນມື້ນີ້ເນາະ ກໍເພື່ອເປັນການແລກປ່ຽນເນາະ ເຊິ່ງວ່າທັງສອງເອື້ອຍເພິ່ນເນາະ ກະເປັນຜູ້ໜຶ່ງທີ່ວ່າເຄີຍອາໄສຢູ່ໃນບ້ານເດັກ SOS ເນາະ ແລ້ວກໍມາຮອດໃນມື້ນີ້ກໍຖືໄດ້ວ່າເພິ່ນນັ້ນໄດ້ມີວຽກເຮັດງານທຳທີ່ວ່າໝັ້ນຄົງເນາະ ນັ້ນກໍຖືໄດ້ວ່າເປັນຄວາມປະສົບຜົນສຳເລັດຂອງເພິ່ນ ແລະ ມື້ນີ້ເພິ່ນກໍຈະໄດ້ນຳມາແລກປ່ຽນໃຫ້ກັບບັນດານ້ອງໆໄດ້ຮັບຮູ້ກັນເນາະ. ສະນັ້ນເອົາເປັນວ່າຕອນນີ້ໃຫ້ພວກເຮົາມາຮູ້ຈັກກັບທັງສອງທ່ານກັນເລີຍເນາະ. ສະນັ້ນຢາກຈະໃຫ້ທັງສອງທ່ານນີ້ໄດ້ແນະນຳຊື່ຕົວເອງເນາະວ່າ ຊື່ຫຍັງ ແລ້ວກໍເຮັດວຽກຫຍັງ ແລ້ວກໍຢູ່ໃສເນາະ. ເຈົ້າ. ສະບາຍດີບັນດາແຂກ ບັນດານ້ອງໜຸ່ມໄວໜຸ່ມທຸກຄົນເນາະ. ມື້ນີ້ຮູ້ສຶກຕື່ນເຕັ້ນເນາະ ແລະ ເປັນກຽດຫຼາຍທີ່ວ່າໄດ້ຂຶ້ນເວທີສົນທະນາໄວໜຸ່ມເນາະ ກໍເປັນໂອກາດດີ. ຂ້າພະເຈົ້າ ເພັດສະໝອນ ຍອຍວັນນີເນາະ ຊື່ຍິງຊື່ນ້ອຍ ເຄີຍອາໄສ ຫຼືວ່າຢູ່ຄອບຄົວ SOS ເນາະ ຂໍບໍ່ໃຊ້ຄຳວ່າບ້ານເດັກເນາະ ຂໍໃຊ້ຄຳວ່າຄອບຄົວຊະເນາະ ເຈົ້າ. ເພາະວ່າປັດຈຸບັນແມ່ນປະກອບອາຊີບເປັນພະນັກງານເນາະ ເອກະຊົນແຫ່ງໜຶ່ງເນາະ ໂດຍຢູ່ນະຄອນຫຼວງວຽງຈັນ ຖືວ່າປັດຈຸບັນກໍຖືວ່າປະສົບຜົນສຳເລັດໃນລະດັບໜຶ່ງຊະເນາະ ໂດຍ ເຈົ້າ. ຂ້າພະເຈົ້າຊື່ເຊີ ແສງຫົວແດງ ຫຼື ຊື່ຫຼິ້ນວ່າຊື່ນ້ອຍເນາະ ແລະ ປັດຈຸບັນນີ້ແມ່ນເປັນພະນັກງານຢູ່ໂຮງຮຽນເອກະຊົນແຫ່ງໜຶ່ງໃນນະຄອນຫຼວງວຽງຈັນ. ແລະ ມື້ນີ້ຮູ້ສຶກດີໃຈຫຼາຍທີ່ໄດ້ມີໂອກາດມານັ່ງຢູ່ບ່ອນນີ້ ມາແລກປ່ຽນບົດຮຽນ ໄດ້ມາແຊປະສົບການເລັກໆນ້ອຍໆ ເພື່ອເປັນແນວທາງໃຫ້ກັບນ້ອງໆ ໄດ້ພັດທະນາຊີວິດ ຫຼືວ່າພັດທະນາການຮຽນຮູ້ ໂດຍໃນອະນາຄົດ. ນີ້ຢາກຈະໃຫ້ທັງສອງຄົນເນາະ ໄດ້ແລກປ່ຽນເນາະ ກ່ຽວກັບປະສົບການຊີວິດເນາະ ໂດຍຫຍໍ້ກໍໄດ້ເນາະ ເລົ່າຄືນໂດຍຫຍໍ້ ນັບຕັ້ງແຕ່ວ່າອາໄສຢູ່ບ້ານເດັກນັ້ນເນາະ ເປັນແນວໃດ ແລ້ວກໍພາຍຫຼັງອອກຈາກບ້ານເດັກມາແລ້ວເດເນາະ ມີສິ່ງໃດທີ່ວ່າມັນເຮັດໃຫ້ຕົວເອງທ້າທາຍບໍ່ເນາະ ຈົນກວ່າທີ່ວ່າຈະມາປະສົບຜົນສຳເລັດ ມີໜ້າທີ່ເຮັດ ມີວຽກເຮັດງານທຳທີ່ໝັ້ນຄົງແບບນີ້ເນາະ. ຢາກຈະໃຫ້ທັງສອງເນາະໄດ້ແລກປ່ຽນໃຫ້ກັບນ້ອງໆໄດ້ຮັບຟັງນຳເຈົ້າ. ຂ້າພະເຈົ້າໄດ້ເຂົ້າໄປອາໄສຢູ່ໃນບ້ານເດັກນ້ອຍເນາະ SOS ວຽງຈັນ ໃນປີ 2006 ເປັນຕົ້ນມາ ແລະ ກະໄດ້ສຳເລັດການສຶກສາໃນປີ 2014 ຢູ່ທີ່ໂຮງຮຽນ SOS ວຽງຈັນ ແລ້ວກໍມີໂອກາດເສັງຕິດ ມຊ ເຂົ້າຮຽນໃນ ມຊ ເນາະ ຫຼືວ່າມະຫາວິທະຍາໄລແຫ່ງຊາດລາວ ໃນສາຂາວິຊາຄູພາສາອັງກິດ ແລ້ວກໍໃນຊີວິດໄວຮຽນຕ່າງໆ ຂ້າພະເຈົ້າໄດ້ພະຍາຍາມຊຸກດັນຕົວເອງເຂົ້າຮ່ວມກິດຈະກຳແບບທີ່ນ້ອງໆໄດ້ມານັ່ງຢູ່ໃນມື້ນີ້ ບໍ່ວ່າຈະເປັນກິດຈະກຳການຟ້ອນ, ກິລາ, ການໄປຕອບຄຳຖາມວິທະຍາສາດ, ເສັງນັກຮຽນເກັ່ງ, ເຂົ້າຮ່ວມໂຄງການ, ເຂົ້າຮ່ວມກິດຈະກຳຊາວໜຸ່ມອີ່ຫຍັງຕ່າງໆ, ພະຍາຍາມພັດທະນາຝຶກຝົນຕົວເອງຢູ່ຕະຫຼອດເວລາເນາະ. ໃນຮົ້ວມະຫາໄລກໍເຊັ່ນດຽວກັນ ເຂົ້າຮ່ວມຊາວໜຸ່ມອາສາ ແລ້ວກະຊ່ວຍເຫຼືອກິດຈະກຳຄະນະ ເຮັດທຸກຢ່າງເພື່ອຜັກດັນຕົວເອງ ເພາະວ່າເຮົາເອງເລີ່ມຈາກສູນເນາະ ເຮົາເອງເລີ່ມຈາກສູນ. ສະນັ້ນ ເຮົາມີສິ່ງດຽວທີ່ສາມາດ ເຂົາເຈົ້າເອີ້ນວ່າຫຍັງ handle ຊີວິດ ເຂົາເຈົ້າເອີ້ນວ່າສາມາດນຳພາຊີວິດເນາະ ຕົວເອງໃຫ້ດີຂຶ້ນໄດ້ ກໍຄືມັນສະໝອງ ແລ້ວກະຄວາມຮູ້ປະສົບການຕ່າງໆ ເພາະວ່າເຮົາເລີ່ມຈາກສູນເນາະ. ຢາກໃຫ້ເຫັນສະໄລໂຊເນາະ ເພາະວ່າໄດ້ເຮັດບາງສ່ວນມາແລ້ວ ເພື່ອໃຫ້ເຂົ້າໃຈງ່າຍຂຶ້ນເນາະ. ຫຼັງຈາກນັ້ນແລ້ວ ຂ້າພະເຈົ້າຈົບການສຶກສາໃນຫ້ອງມະຫາໄລໃນປີ 2018 ກໍໄດ້ເລີ່ມເຂົ້າເຮັດວຽກໃນໂຮງຮຽນເອກະຊົນແຫ່ງໜຶ່ງເນາະ ໄດ້ປີໜຶ່ງ ແລ້ວກໍຈຶ່ງຍ້າຍມາເຮັດຢູ່ບ່ອນເຮັດຢູ່ປັດຈຸບັນນີ້ ຈົນຮອດປັດຈຸບັນນີ້ເນາະ ຮູ້ສຶກວ່າຕົວເອງກໍໄດ້ພັດທະນາຢູ່ຕະຫຼອດ. ຊິເອີ້ນວ່າປະສົບຜົນສຳເລັດກໍຍັງບໍ່ແມ່ນ ເຂົາເອີ້ນວ່າຢູ່ໃນຊ່ວງກຳລັງພັດທະນາ ເພາະວ່າຂ້າພະເຈົ້າເອງເປັນຄົນຮຽນຮູ້ຕະຫຼອດເນາະ ຮຽນຮູ້ຫຼາຍໆເນາະ ຍັງເອີ້ນວ່າປະສົບຜົນສຳເລັດບໍ່ທັນໄດ້ ແຕ່ວ່າກະຜ່ານຊ່ວງໄລຍະຊີວິດໃນລະດັບໜຶ່ງມາແລ້ວເນາະ ຈົນຮອດປັດຈຸບັນນີ້. ໃນຊ່ວງທີ່ວ່າຂ້າພະເຈົ້າໄດ້ເຮັດວຽກນຳອົງກອນ ຂ້າພະເຈົ້າກໍບໍ່ໄດ້ນິ່ງ ບໍ່ໄດ້ນິ່ງເສີຍ ນຳໃຊ້ວິຊາຈາກທີ່ວ່າເຄີຍເຮັດຜ່ານມາ ເຄີຍເຂົ້າຮ່ວມກິດຈະກຳ ເຄີຍຟ້ອນ ເຄີຍຫຼິ້ນກິລາ ເຄີຍເຮັດນັ້ນເຮັດນີ້ ນຳໃຊ້ໃນອົງກອນຂອງເຮົາເນາະ ນຳພານັກຮຽນ ນຳພາຜູ້ອາຈານ ນຳພາເພື່ອນຮ່ວມທີມ ເຮັດກິດຈະກຳແລກປ່ຽນບົດຮຽນ. ເຫຼືອອີກທ່ານໜຶ່ງເນາະ ທີ່ວ່າເພິ່ນຍັງຈະໄດ້ມາແຊປະສົບການຂອງຕົວເອງ. ເຈົ້າ ຂໍເຊີນ. ຂໍອະນຸຍາດເນາະ ເພາະບໍ່ໄດ້ມີສະໄລຫຍັງເນາະ ຢາກແຊປະສົບການເລີຍວ່າລ້ວນໆເລີຍເຈົ້າ. ມີແຕ່ວ່າຂ້າພະເຈົ້າເນາະ ຄືວ່າຄືຢາກເລົ່າເລື່ອງທີ່ມາໜ້ອຍໜຶ່ງເນາະເຈົ້າ ເພາະວ່າເປັນຄົນນະຄອນຫຼວງ ເປັນຄົນຕ່າງແຂວງເນາະ ເປັນຄົນຢູ່ແຂວງວຽງຈັນເນາະ ເຊິ່ງວ່າພໍ່ແມ່ເນາະ ກໍໄດ້ເສຍຊີວິດເນາະ ແລະ ຖືວ່າໄດ້ຮັບໂອກາດທີ່ດີຈາກບ້ານເດັກ SOS ເນາະ ຖືວ່າການເຂົ້າຢູ່ບ້ານເດັກ SOS ໃນປີ 1997 ເນາະ ຖືວ່າເປັນບ້ານຫຼັງສຸດທ້າຍ ບ້ານເລກທີ 10 ເນາະ ແຕ່ວ່າເປັນບ້ານຫຼັງສຸດທ້າຍເຈົ້າ ທີ່ວ່າໄດ້ເຂົ້າ ເກືອບເນາະ ເກືອບບໍ່ໄດ້ເຂົ້າເຈົ້າ ກໍເປັນໂອກາດອັນດີເນາະ ທີ່ວ່າໄດ້ເຂົ້າມາເນາະ. ຫຼັງຈາກທີ່ເຂົ້າມາແລ້ວກໍໃຊ້ເວລາຢູ່ປະມານ 10 ປາຍປີເນາະ ມີການສຶກສາຮ່ຳຮຽນເນາະ ຢູ່ໃນຫັ້ນ. ຫຼັງຈາກນັ້ນກໍຈົບມະຫາໄລໃນປີ 2008 ເນາະ 2008 ແລ້ວໄປປະກອບອາຊີບໃນສາຂາທີ່ຮຽນເນາະ ຈະຮຽນສາຂາຄູ ເພາະວ່າຄວາມຝັນເນາະ ໃນຄວາມຝັນ ຄວາມຝັນວ່າຢາກເປັນຄູສອນເນາະ ເພາະວ່າເຮົາໄດ້ຮັບການຊ່ວຍເຫຼືອຈາກເພິ່ນ ເຮົາກໍຢາກໄປຊ່ວຍຕໍ່ ນັ້ນເປັນຄວາມຝັນເນາະ ໂດຍເລົ່າຄວາມຝັນໃຫ້ຟັງກ່ອນ. ແລ້ວຫຼັງຈາກນັ້ນການມາສອນມັນກໍບໍ່ໄດ້ງ່າຍເນາະ ເພາະວ່າຫຼັງຈາກທີ່ວ່າສອນເນາະ ມັນບໍ່ເໝາະກັບເຮົາຈັ່ງຊີ້ນະ ກໍໄດ້ໄປຊອກປະສົບການໃໝ່ເນາະ ແລ້ວໄດ້ໄປເຮັດວຽກຢູ່ໂທລະຄົມແຫ່ງໜຶ່ງເນາະ ຕາມຄວາມຮູ້ທີ່ຮຽນມາເນາະ. ຫຼັງຈາກນັ້ນກໍໄດ້ຮັບໂອກາດດີໆຈາກບໍລິສັດແຫ່ງນັ້ນເນາະ ໄດ້ໄປສຶກສາຕໍ່ເນາະ ບໍ່ແມ່ນສຶກສາ ເຂົາເອີ້ນວ່າໄປຮຽນຮູ້ເພີ່ມຢູ່ປະເທດຫວຽດນາມ ຫຼືວ່າ ສສ ຫວຽດນາມເນາະ ໃນ ໃນການສຶກສາເບື້ອງຕົ້ນພາສາຫວຽດ ແລະກະວິຊາສະເພາະຄຽງຄູ່ກັນໄປເນາະ. ຫຼັງຈາກນັ້ນໄດ້ໄລຍະໜຶ່ງກະໄດ້ອອກຈາກໂທລະຄົມເນາະ, ບໍລິສັດໂທລະຄົມ ເພາະວ່າຮູ້ສຶກວ່າມັນບໍ່ເໝາະ ຫຼືວ່າແທດເໝາະຕົວເອງເນາະ, ກະໄດ້ມາຢູ່ບໍລິສັດປະກັນໄພແຫ່ງໜຶ່ງເນາະ, ບໍລິສັດປະກັນໄພແຫ່ງໜຶ່ງຢູ່ໃນລາວ ຖືວ່າກະຢູ່ໃນທັອບຕົ້ນໆຂອງລາວເຮົາເນາະ, ຈົນຮອດທຸກມື້ນີ້ເນາະ, ຢູ່ມານີ້ກະປະມານ 11 ປີເນາະ, ນັບແຕ່ປີ 2014 ທີ່ອອກຈາກໂທລະຄົມມາເຈົ້າ. ສ່ວນຊີວິດສ່ວນຕົວເນາະ ກະສ້າງຄອບຄົວ ຫຼືວ່າຍັງມີ ເນາະ. ສະນັ້ນແລ້ວ ທ້າຍນີ້ກໍຢາກຈະຂໍໃຫ້ທັງສອງທ່ານເນາະ ໄດ້ຝາກເຖິງນ້ອງໆເນາະ ວ່າເຮັດແນວໃດເພື່ອທີ່ວ່າພວກເຮົານີ້ຈະ ການໃຊ້ຊີວິດເນາະ ເຮັດແນວໃດເພື່ອທີ່ຈະປະສົບຜົນສຳເລັດເນາະ ມີວຽກເຮັດງານທຳຄືກັບທັງສອງທ່ານໃນມື້ນີ້ເນາະ. ເອົາຫຍໍ້ໆກໍໄດ້ນະເຈົ້າ. ເຈົ້າ. ການຖາມວ່າຈາກປະສົບການເນາະ ແລ້ວກະຈາກການໃຊ້ຊີວິດຢູ່ບ້ານເດັກ ເພາະວ່າການໃຊ້ຊີວິດຢູ່ບ້ານເດັກມັນກໍຈະມີກິດຈະກຳ ມີການຮຽນຮູ້ຕ່າງໆເນາະ, ເຮົາກໍມີໂອກາດໄດ້ສຶກສາເນາະ ໄດ້ລອງຮູ້ລອງຜິດລອງຖືກຕ່າງໆເນາະ. ແຕ່ສິ່ງໜຶ່ງທີ່ຢາກບອກນ້ອງໆກໍຄື ໃຫ້ມີຄວາມອົດທົນ, ອົດທົນໃຫ້ພຽງພໍ ເພາະວ່າຄວາມອົດທົນຂອງໄວໜຸ່ມນີ້ຢາກໜ້ອຍເນາະ, ຖືວ່າບໍ່ຫຼາຍ ແຕ່ວ່າຕາມປະສົບການທີ່ຜ່ານມາ. ເຮົາຢາກໃຊ້ຊີວິດແນວໃດ ໃຫ້ເຮົາວາງເປົ້າໝາຍໄວ້ໃຫ້ມັນຊັດເຈນເນາະ. ໃນຕອນນີ້ວາງຄວາມຝັນໄວ້, ຄວາມຝັນເຮົາຢາກເປັນຫຍັງ, ສ້າງຄວາມຝັນໂຕທຳອິດຂອງເຮົາໃຫ້ມັນສຳເລັດກ່ອນ ແລ້ວເຮົາຈຶ່ງໄປເຮັດໂຕທີສອງເນາະ. ໜຶ່ງກໍຄືວາງເປົ້າໝາຍໃຫ້ມັນຊັດເຈນ, ສອງມາກໍຄືອົດທົນແບບທີ່ເອື້ອຍເພິ່ນວ່າເນາະ, ອົດທົນຝຶກຝົນຫຼໍ່ຫຼອມຕົວເອງເນາະ. ຖ້າຫາກວ່າບໍ່ມີເວລາແລ້ວ ເຮົາຈະບໍ່ມີເວລາຝຶກຝົນຕົວເອງແລ້ວໃນຕອນນັ້ນ ເພາະວ່າເວລາເຮົາໃຊ້ຊີວິດຕົວຈິງກັບເວລາໃນຮຽນນີ້ ມັນຈະແຕກຕ່າງກັນຫຼາຍ ຕາມທີ່ເອື້ອຍເພິ່ນວ່າເນາະ. ມັນມີຫຼາຍໆອາລົມມາປະສົມປະສານກັນ. ສະນັ້ນໃຫ້ອົດທົນ ແລະ ຝຶກຝົນເນາະ. ແລະ ອັນທີສາມນີ້ແມ່ນໝັ່ນເຂົ້າຮ່ວມ, ໝັ່ນຢູ່ໃນສະພາບແວດລ້ອມ ຫຼືວ່າພະຍາຍາມເອົາຕົວເອງໄປຢູ່ໃນສະພາບແວດລ້ອມທີ່ດີ ໂດຍສະເພາະແມ່ນການຄົບໝູ່ເນາະ. ອັນນີ້ແມ່ນເອື້ອຍຢາກເນັ້ນອີ່ຫຼີເລີຍ ການເລືອກໝູ່ຄົບເນາະ. ກໍບໍ່ແມ່ນວ່າຜູ້ໃດທີ່ວ່າບໍ່ດີແລ້ວບໍ່ຄົບເຂົາເຈົ້າເລີຍ, ແຕ່ໝາຍເຖິງວ່າໃຫ້ສາມາດສຶກສາ, ໃຫ້ສາມາດແລກປ່ຽນຄວາມຄິດຄວາມເຫັນ ຫຼືວ່ານຳພາ ຫຼືວ່າຊັກຈູງກັນໄປໃນທາງທີ່ເປັນທາງບວກຫຼາຍກວ່າເນາະ. ຕົວຢ່າງວ່າ ໄວໜຸ່ມຂອງເຮົານີ້ຫຼິ້ນເກມບໍ່ ຫຼືວ່າອອກໄປຫຼິ້ນໄປທ່ຽວອີ່ຫຍັງຫຼາຍນີ້ ຄຶກຄະນອງຫຼາຍນີ້ ບໍ່ທັນຢາກໃຫ້ຄິດຈຸດນັ້ນເນາະ. ເຮົາຕ້ອງຄິດເຖິງອະນາຄົດຂອງເຮົາໄວ້ຫຼາຍໆເນາະ. ອັນນີ້ແມ່ນຢາກຝາກນຳຊາວໜຸ່ມທຸກຄົນເນາະ. ກ່ອນເຮົາຊິປະສົບຜົນສຳເລັດໄດ້ ມັນກໍຕ້ອງຍາກເດ້ ເພາະວ່າເຮົາເລີ່ມຈາກສູນ ຕາມທີ່ເຄີຍເວົ້າມາເນາະ, ເຮົາເລີ່ມຈາກສູນ. ສະນັ້ນສິ່ງດຽວທີ່ເຮົາຈະສາມາດນຳພາຊີວິດຂອງເຮົາໄປຢູ່ໃນຈຸດທີ່ວ່າເຮົາຕ້ອງການ ຫຼືວ່າໄປຢູ່ໃນຈຸດທີ່ວ່າເຮົາຢາກໃຊ້ຊີວິດຕາມຄວາມມັກຕາມໃຈຂອງເຮົາ ແມ່ນໃຫ້ເຮົາວາງເປົ້າ ແລະ ເຮົາລົງມືປະຕິບັດ ຝຶກຝົນ ອົດທົນເນາະ.